ບໍ່ຢູ່ເນາະ. ໂອເຄ ບາດນີ້ເນາະ ເດ ເພາະວ່າຈັ່ງຊິຖອດຕົວໃດວະ? ນີ້ນະ ສອດສາຍຕົວນອກ ຖອດໂລດ ແລ້ວສຽບ ສຽບເລີຍ. ຕົວນີ້ຖອດມາໃສ່ນີ້. ໂອເຄ ແລ້ວສຽບມັນເລີຍ ເພາະວ່າຕົວນີ້ຊິຖອດຢູ່ແລ້ວນະ. ໂອເຄ ໄດ້ບາດນີ້. ຄັກປານຫຍັງບາດນີ້ເນາະ. ເອົາໄປ ບໍ່ ຖອດເລີຍໂລດຕົວນີ້ ດຽວເອົາໄປໃສ່ທາງອື່ນ ພໍແລ້ວ. ຢ່າທັນເລີຍ ຄ່ຳເລີຍ. ຈັ່ງວ່ານີ້ແຫຼະເນາະ. ຕອນໄດ້ໄປກັບຜູ້ເຖົ້າເທ່ຍ ກ່ຽວ ຜູ້ເຖົ້າເທ່ຍ ກ່ຽວບໍ່ຈັກເນາະ. ໄປຮອດ 3 ໂມງ ໄປໄດ້ຮອດ 3 ເຮົາກໍບໍ່ໄດ້ໄປຖ້ຳເຮົາກໍເນາະ. ເຮົາກໍຢູ່ທີ່ເຮືອນສາວພອນນີ້ຍັງ ຕ້ອງໄປໄຕ່ທູບບອກທູບກ່ອນນະ ສະບາຍ ບໍ່ໄດ້ມາຫຍັງເດີ ເຂົາມາຊ່ອຍເຫຼືອເດີ. ມາຈັບໄມ້ໄວ້ເດີ ລອງຕົກຖືກຫົວຄົນເດ້. ຖືກຫົວເຈົ້າຫັ້ນແຫຼະ. ດຽວສອກຖືກເຮົາໄດ້ເຮີ້ຍ. ຈັບເດີ. ລົມພັດເດ້ຈ້າ ໂຊລາເຊວເດ້ ໂຊລາເຊວ ໂຊລາເຊວພັນປາຍຄືກັນເນາະ. ໄດ້ອີກດອກໜຶ່ງ ເໜັງທາງນັ້ນເນາະ. ຖືກເລກດີກວ່າ ຊື້ໄວ້. ຕົວນີ້ເພິ່ນກິນຢູ່ບໍ່? ເງິນຕົວນັ້ນແນ່. ມາ ພີ່ນ້ອງເນາະ ເປີດພາບມາ ບັນຍາກາດຕອນແລງໆເນາະ ຖືວ່າແຂກຄົນກໍມາຫຼາຍພໍສົມຄວນເນາະ ເຕັມເລີຍແຫຼະເນາະ ເຕັມເລີຍ. ມາ ດຽວທາງນ້ອງບັດໄຊຊິມາຕໍ່ດອກໂຊລາກ່ອນ ຕົວໃດ ຈັກໝໍນະມາບໍ່ ໃສ່ອັນນະ ໄດ້ນີ້. ນີ້ ດອກອັນນັ້ນຄືວ່າໃສ່ສາຍໄຟບໍ່? ດອກອັນນັ້ນເດ້ ໂຊລາເຊວອັນນັ້ນເດ້ ໄຟ ຕໍ່ລົງມາທາງນີ້ໂລດເນາະ ມັນສາດອອກມາພີ້ເລີຍ. ນີ້ໆ ອັນນີ້ບໍ່ສາຍນະ ນີ້ໆ ໃສ່ສາຍຕໍ່ສາຍໄຟນີ້ ສາຍດຳນີ້. ຈັກໄດ້ຈັກຕໍ່ໃສ່ຕົວໃດ ເຂົາວ່າ ມີປັກສຽບບໍ່ນີ້? ບໍ່ມີ. ອັນນີ້ສາຍຫຍັງມັນນີ້? ສາຍມັນຫັ້ນແຫຼະ. ໂອ້ ມັນໃສ່ປັກສຽບມາໃສ່ນີ້ນະ. ໄປຊື້ຫົວປັກສຽບຢູ່ໃສ ມີຢູ່ເຮືອນນີ້ມີບໍ່ ຊອກປັກສຽບຫົວສຸກນີ້ 2000 5000 ຫຼື 10000 ໄປເອົາ ໄປຊື້ຢູ່ມີມາກຫັ້ນມາ. ໃສ່ຫົວສຽບນີ້ ປັກນີ້. ອັນຄືວ່າເຫັນຕັດຕົວກິນນີ້ນະ. ນີ້ ເອົາແຕ່ອັນນີ້ມັນນີ້. ຕົວຕັດກິນນີ້ເບິ່ງ ດຽວໄປເອົາກ່ອນ ຈຸໃສ່. ໂອເຄ ມາເນາະ ທີແລກວ່າໃສ່ຕົວນີ້ ແຕ່ຊິປ່ຽນຕົວນີ້ລົງ ວ່າໃສ່ໄມ້ໄຟໂຊລາ. ໂອ້ຍ ມັນລົ້ມ ມັດແລ້ວບໍ່? ຢູ່ຕິເນາະ. ຂອງບ່າວນິວເດ້ນີ້ພີ່ນ້ອງເອີຍເນາະ. ບ່າວນິວເພິ່ນໃຫ້ຢືມພີ່ນ້ອງເອີຍ. ໂອ້ຍ ຂອບໃຈບ່າວນິວຫຼາຍໆ. ອັນນີ້ມືດຄືຢູ່ພີ່ນ້ອງເອີຍ ມັນບໍ່ຢາກແຈ້ງປານໃດນະ ຢ້ານຄົນມາລັກລົດລັກລາງແຂກຄົນ. ນັ້ນແຫຼະ ເຮົາຫາຕົວນີ້ແຫຼະ ເລາະຫາຢູ່ ໄປຊື້ກິນບົດປິດຮ້ານ. ທາງນັ້ນນຳເນາະ ຂະນະນັ້ນມື້ອື່ນຈັ່ງມາອີກດອກໜຶ່ງ ເອົາໄປທາງພຸ້ນແຕ່ ຮຶບ ໃສ່ລວມຊ້ຳ ປັກລວມ ສຽບທາງລຸ່ມໄດ້ບໍ່? ທາງລຸ່ມໄດ້ ບໍ່ຢູ່ເນາະ ໂອເຄ ບາດນີ້ເນາະ ເດ ເພາະວ່າຈັ່ງຊິຖອດຕົວໃດວະ ນີ້ນະ ສອດສາຍຕົວນອກ ຖອດໂລດ ແລ້ວສຽບ ສຽບເລີຍ ຕົວນີ້ຖອດມາໃສ່ນີ້ ໂອເຄ ແລ້ວສຽບມັນເລີຍ ເພາະວ່າຕົວນີ້ຊິຖອດຢູ່ແລ້ວນະ ໂອເຄ ໄດ້ບາດນີ້ ຖອດກໍຍັງບາດນີ້ເນາະ ເອົາກໍຍັງ ບໍ່ ຖອດເລີຍໂລດຕົວນີ້ ດຽວເອົາໄປໃສ່ທາງອື່ນ ພໍແລ້ວ ມັນດອກນີ້ຢູ່ໃສ ດອກເດ້ນີ້ ໂອ້ ດອກ ຖອດອອກ ສະຫວ່າງຄັກແລ້ວບັດນີ້ ເລີຍເອົາໄປ ໂອ້ ເຮັດເອງເລີຍລະດັບນີ້ ດີເດີ ໄດ້ ໂດຍ ມາແຕ່ດົນແລ້ວບໍ່? ກໍມາວ່າງຫັ້ນແຫຼະ ໄປ ເສຍໃຈນຳເດີ ໂດຍ ໂດຍ ໄປ ໄປ ເພື່ອນເນາະ ໄປປຸບປັບເນາະ ບໍ່ຢາກທັນເລີຍ ຄ່ຳເລີຍ ຈັ່ງວ່ານີ້ແຫຼະເນາະ ຕອນນັ້ນໄປກັບພໍ່ເຖົ້າເສຍ ກ່ຽວ ພໍ່ເຖົ້າເສຍ ກ່ຽວບໍ່ຈັກເນາະ ໄປຮອບ 3 ໂມງ ບໍ່ໄປໄດ້ຮອບ 3 ບໍ່ໄດ້ໄປໃກ້ຖ້ຳເດ້ ເຮົາກໍບໍ່ໄດ້ໄປຖ້ຳເຮົາກໍເນາະ ເຮົາກໍຢູ່ທີ່ເຮືອນສາວພອນນີ້ຍັງ ຕ້ອງໄປໄຕ່ທູບບອກເພິ່ນກ່ອນນະ ສະບາຍນີ້ ບໍ່ໄດ້ມາຫຍັງເດີ ເຂົາມາຊ່ອຍເຫຼືອເດີ ໃຊ້ຫາເຂົ້າຫານ້ຳແມ່ກິນ ບໍ່ກິນບໍ່? ບໍ່ຢາກ ພໍດີນັ່ງລົງໄວ້ຢູ່ເຮືອນຢູ່ ເພິ່ນພາກັນອອກກ່ອນເດີ ດຽວຜູ້ນັ້ນມື້ສົງການ ໂດຍ ໂດຍ ບໍ່ຕົກໄປ ມື້ອື່ນ ມື້ອື່ນມາ ກໍຄົງຊິແມ່ນມື້ຮືພຸ້ນແຫຼະ ມື້ອື່ນນີ້ ຍັງເອົາຢູ່ເຮືອນບໍ່ໄດ້ ເພາະວ່າລູກນ້ອຍເດ້ ໂດຍ ເຂົ້າໃຈຢູ່ ມາມື້ໜຶ່ງກໍຕ້ອງມື້ໜຶ່ງ ໂດຍ ປາມື້ອອກນະ ມາ ມັນຈຳເປັນດີ ມາມື້ສົງການ ມາໄວ້ ໂດຍ ເນີ່ຍ ບໍ່ມີຫຍັງດອກ ກໍຄືຮູ້ຫັ້ນແຫຼະເນາະ ມັນອັນນັ້ນແຫຼະເດ້ ເນາະ ກໍໃຄກວ່າຢູ່ວັນພຸດຢູ່ ພີ່ນ້ອງ ແລ້ວກໍອັນນີ້ຄືກັນ ຈະບໍ່ມີເຄື່ອນຊິເນາະ ທ່ຽງຄືນທີ່ຫຍັງນີ້ກໍແມ່ນ ຮີດຄອງ ເບິດປະຕິຜົນ ແບບນີ້ເລີຍ ກໍຈັ່ງວ່າເນາະ ແຕ່ວ່າເຮົາກໍບໍ່ໄດ້ ມີກໍມີບໍ່ກີ່ໂຕດອກເນາະ ກໍບໍ່ຫຼາຍດອກ ຊົງ ແຕ່ຄືຢູ່ວ່າໄດ້ນີ້ບໍ່ ຕ້ອງໄດ້ໃຫ້ເຂີຍ ໃຫ້ຍັງມາເຜົາມາປ່ຽນບໍ່ ໃຫ້ລາວ ເຮົາກໍຍັງບໍ່ໄດ້ເປັນເຂີຍ ເຮົາເປັນຜູ້ບ່າວຊື່ ບໍ່ຍາວເປັນໃຜແນ່ໄດ້ ເພິ່ນເປັນຫຼັກ ເພາະວ່າອ້າຍລາວໃສ່ແຕ່ລູກເປັນຕົວປະກັນນະ ເຮົາບໍ່ມີລູກເນາະ ເດ້ ແລ້ວໂຕ ໜັກມື້ນີ້ນອນເຊີຍເວັນນີ້ກໍບໍ່ມີ ກໍເມື່ອຍບໍ່? ບໍ່ ລະບົບເພິ່ນຊິບໍ່ຄືຄົນໂຄກປານໃດດອກ ໂດຍ ປະມານທ່ຽງຄືນຕີ 1 ຄົນຊິເລີ່ມແບບວ່າທະຍອຍເມືອ ມີແຕ່ເອື້ອຍແຕ່ນ້ອງເຂົ້າກ່ອນ ທາງແມ່ນ້ອງປາໄຊເພິ່ນກໍມາແລ້ວ ເອົາເລີຍບໍ່? ໂອ້ ໂດຍ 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 ໃຫ້ເອົາກ່ອນເດີ ໂອເຄ ໃສ່ ຂອບໃຈຫຼາຍໆ ໃຫ້ ມື້ ສົງສະການເນາະ ໂອເຄ ໂອເຄ ທາງເມືອງອື່ນ ຕົກກັນໄປ ໂດຍ ມັນຫຼີກລ່ຽງບໍ່ໄດ້ ມັນຫຼີກລ່ຽງບໍ່ໄດ້ ມັນ ເລື່ອງແບບນີ້ມັນ ກີດກັບທຸກຄົນຢູ່ແລ້ວ ແຕ່ວ່າພຽງແຕ່ວ່າມັນຊິຊ້າຊິໄວເທົ່ານັ້ນເອງເນາະ. ຢູ່ຄຽງຂ້າງແມ່ຫັ້ນແຫຼະ. ໂດຍ ມັນຢູ່ນີ້ກໍສັນຍານກໍບໍ່ໄດ້ ໄດ້ເນາະ ບໍ່ໄດ້ ໂຕນີ້ໄດ້ບາງບ່ອນ ໂທຢາກໄປໄວ ແມ່ນ ສັນຍານກໍບໍ່ໄດ້ນີ້ ມັນຈະໂຫຼດໄດ້ຍັງໄງກໍ ມັນແລ້ວແຕ່ບາງບ່ອນ ຄືຄົນຫຼາຍນີ້ແຮງບໍ່ໄດ້ແທ້. ສັນຍານບໍ່ມີບໍ່ ຍາມໄວຟາຍ ບໍ່ໄດ້ດຶງມາ ບໍ່ໄດ້ໃຊ້ໄວຟາຍ ແຕ່ກີ້ມັນກໍປົກກະຕິ ແຕ່ຈະມາເປັນ ມາເປັນຊ່ວງເຮົາຊິຂຶ້ນລ່ອງແຈ້ງນີ້ນະ. ເອົ້າ ຊ່ວງກິລາບານໂລກ ມັນຍັງມາ ເປັນ ຫາກວ່າເປັນແຕ່ບ້ານນີ້ແຫຼະ ແຖວບ້ານເຮົາກໍຄືປົກກະຕິເນາະ. ເປັນແຕ່ບ້ານນີ້ບ້ານດຽວ ເປັນນຳໃກ້ຫຼັກສະຖານີບໍ່. ໂອເຄ ອ້າຍ ໂອເຄ ຂອບໃຈຫຼາຍໆ ໂດຍ ໂດຍ ອ້າຍເພິ່ນມານັ້ນພີ່ນ້ອງເນາະ ໂອ້ຍ ຂອບໃຈຫຼາຍໆ ຕາລາຍ ຖອຍໄດ້ເນາະ ຄ່ອຍໄປຄ່ອຍມາ ມາພີ່ນ້ອງ ໄປ ດຽວມາຍ້າຍດອກໄຟກ່ອນ. ທີ່ລະເພິ່ນກາຂຶ້ນມາ ມີສອງຫ້ອງ ມືດເນາະ ຢູ່ນີ້ມືດເວີຍ ຕ້ອງສຽບຢູ່ນີ້ນະ ນ້ຳໄດ້ປິດ ມັນຢາກມືດ ສຽບຢູ່ນີ້ກໍໄດ້ເບິ່ງ ທີແລກວ່າຊິຖອດ ອັນຕະລາຍໄດ້ລົມມານີ້ເນາະ. ໂອ້ ໃສ່ໆ ວ່າ ສັກລົມກ່ອນ ເຫັນວ່າກັນເນາະ ໜັກຢູ່ ບໍ່ຫັກຕິເນາະ. ເປ້ ຫາເຊືອກຟາງມາອີກແດ່ເສັ້ນໜຶ່ງ. ໂອ້ ໂທ້ໆໆໆ ບໍ່ຢູ່ ເອີ ເຕ້ຈັບນີ້ແດ່ ໂທ້ໆໆໆ ພໍຈັບ ຈັບໄມ້ໄວ້ເດີ ລອງຕົກຖືກຫົວຄົນເດ້. ຖືກຫົວເຈົ້າຫັ້ນແຫຼະ. ດຽວສອກຖືກເຮົາເດ້ເຮີ້ຍ. ຈັບເດີ. ລົມພັດເດ້ຈ້ະ. ຈັບໄປເດີ. ປັກໄຟຍາວຢູ່ບໍ່ລະ? ຍາວຢູ່ ປາດູ ໄປສຽບກ່ອນ ມັນຢາກມືດເນາະ. ໂອ້ຍ ໂອເຄ ສະປອດໄລ້ຢູ່ນີ້ເນາະ. ແມ່ນ ສະປອດໄລ້ບໍ່ນີ້ ຫຸ່ງຄັກເລີຍເອງວ່າ ມີເງິນຊື້ໄວ້ຈັກດອກ. ແພງໄດ໋ ສະປອດໄລ້ ກິນໄຟໄດ໋. ແມ່ນບໍ່? ພັນປາຍຕິ ວ່າຊັ້ນ. ໂຊລາເຊວເດ້ ຊື້ມາຕິດໃສ່ ໂຊລາເຊວ ໂຊລາເຊວພັນປາຍຄືກັນເນາະ. ໄດ້ອີກດອກໜຶ່ງ ເໜັງເທົ່ານັ້ນເນາະ. ຖືກເລກດີກວ່າ ຊື້ໄວ້. ເລກອອກເດ້. ອອກຫຍັງ? ໃຊ້ວານນີ້ຈະຊື້ບໍ່ວານ? ວານນີ້ຊື້ ແຕ່ວ່າມັນອອກມື້ນີ້. ວາສະໜາອີລຳຍອງ. ໄດ້ສ່ຳນີ້ແຫຼະເນາະ ຊິວາງທາງໃດພີ່ນ້ອງເອີຍ. ຕະລາຍເນາະ. ມື້ແລກກໍເຕັມເລີຍພີ່ນ້ອງ. ແຄ່ຜູ້ໃຫ້ເພິ່ນມາ ເອົາເຂົ້າຫານ້ຳໃຫ້ແມ່ຜູ້ໄປ ເອົາເຂົ້າໄປ. ມັນມີຫຼາຍແນວ. ໃສ່ ມັນມືດຢູ່ລະ ໃຊ້ຢູ່ນະຄືເກົ່າ. ວ່າມືດເຮົາກໍແກ້ໄຂມັນໃໝ່ພວກນີ້ຮະ. ມັນຕ້ອງຂຶ້ນເທິງພຸ້ນ ມັນຈັ່ງຊິຮຸ່ງຄັກ. ອໍ ທຳນີ້ກໍໄດ້ ເພາະວ່າມັນເປັນຈຸດ ແຕ່ບອກເຂົາເຈົ້າຫຼິ້ນໄວ້ ຄືແບບນີ້ເຫັນບໍ່? ດ້ານກາງນີ້ ຕົວນີ້ຕົ້ນນ້ຳມັນກໍແຈ້ງໄປຫາຕົວນັ້ນ. ຕົວນີ້ມັນກໍແຈ້ງມາຕົວນີ້ ຕົວນີ້ແຈ້ງມາຕົວນີ້ ເຫັນບໍ່? ວ່າໃສ່ ແລ້ວມື້ອື່ນເລີຍໃສ່ໂຊນນັ້ນກັບນີ້ ນີ້ຫວ່າງນີ້ ນີ້ ໃສ່ເສີມເອົາຊະວ່ານັ້ນນະ. ນີ້ລະຫວ່າງນີ້ມັນໄດ້ຫວ່າງສູງອີກດອກໜຶ່ງ ນີ້ອີກໜຶ່ງ. ມື້ນີ້ແຮ່ງສະບາຍຄົນນີ້ ໃສ່ມັນເປັນສາມດອກ ກາງນີ້ດອກໜຶ່ງນີ້ຖືວ່າໄດ້ ໄດ້ໂລດ. ວັນນີ້ມັນມືດ ຄົນເຂົາບໍ່ເຫັນຮຸ່ງ. ນ້ຳປຸ້ງມີຢູ່ດອກໄຟໂຊລາເຊວ ນ້ຳປຸ້ງເຮົາໃຫ້ຢືມມີຫຼາຍອັນຢູ່. ມີຄົນຫຼາຍເດ້. ຄັນມີໂຊລາເຊວກໍ ສ່ຳນີ້ແຫຼະ ມື້ນີ້ສ່ຳນີ້ກ່ອນ. ເຊວບໍ່ແມ່ນດອກໄຟອີກອັນໜຶ່ງ. ເອົາ ມື້ນີ້ສ່ຳນີ້ກ່ອນ ມື້ເຊົ້າຈັ່ງແລ້ວ ຕັດສາຍບັດນີ້ ແຈ້ງຫູແຈ້ງຕາລະ. ອັນນັ້ນເດ້ ໂຕນີ້ເດ້ ເພິ່ນມາໃໝ່ ຍັງບໍ່ໄດ້ຈັກກະປຽງ. ໂອ້ຍ ບັນຍາກາດຄ່ຳຄືນແລກ ຄືວ່າຄົນຫຼາຍເນາະ ອົບອຸ່ນ. ເສີບ ເສີບ ເສີບ. ເຈົ້າຊິຍໍບໍ່? ຮະ? ເຈົ້າຊິຍໍບໍ່? ກະຍໍ ຍໍຖ້ວຍໜຶ່ງ ມືໜຶ່ງຈັບກ້ອງນີ້ຊະ. ຍ່າງເຂົ້າໄປຍ່າງ. ເອົາໄປໃຫ້. ໂຕນີ້ເພິ່ນກິນຢູ່ບໍ່? ເງິນໂຕນັ້ນແດ່. ແມ່ກັບພໍ່ນ້ອງບໍ່ໃສ່ພີ່ນ້ອງເນາະ. ເອົານ້ອຍໆ ເອົາບໍ່ຫຼາຍ ບໍ່ເອົານ້ອຍໆກວ່ານີ້. ຮະ? ນ້ອຍຊ່ຳໃດ? ນ້ອຍໆ ບໍ່ ນ້ອຍໜຶ່ງບໍ່? ອັນນີ້ເອົານ້ອຍໜຶ່ງ ທຳມະດາ ນ້ອຍໜຶ່ງ ນ້ອຍກວ່ານີ້ ນ້ອຍ ເອົານ້ອຍໆ ບໍ່ກິນຫຼາຍຂ້ອຍ. ເດ້ ເອົານ້ອຍກວ່າຫັ້ນອີກບໍ່? ນ້ອຍ ເອົາຈອງໜ້ອຍໜຶ່ງ. ໄດ້ຕັກມາໃຫ້ລາວໜ້ອຍໜຶ່ງ. ເອົານ້ອຍກວ່ານີ້ເດີ ເອົານ້ອຍກວ່ານີ້. ຍັງຈັກຖ້ວຍ ຍັງສອງເນາະ. ສອງອີກ ສອງ ຕັກແນວລະໜ້ອຍ ຕັກແນວ ຫຼາຍໂພດເດ້ນີ້ ຫຼາຍໂພດໂຕນີ້. ຕັກອີກຖ້ວຍໜຶ່ງ ໜ້ອຍໜຶ່ງເດີ ໜ້ອຍໜຶ່ງ ນ້ອຍໆເລີຍ ຫຼາຍໂພດ. ຜູ້ເພິ່ນກິນ ເພິ່ນວ່າກິນບໍ່ເບິດ. ໂດຍ ໂດຍ. ແນມາ ມັນໄປບອກຫົວໜ້າວ່າຊຸເວງກັນຢູ່. ແຮງຫຼາຍກວ່າເກົ່າ ບອກວ່ານ້ອຍ ເພິ່ນແຮງຕັກໃຫ້ຫຼາຍ ກູຕັກ. ເດ້ ໃຫ້ບໍ່ຊິມພີ່ ແທ້ວ່າມາມື້ອື່ນຊະ. ນຶກວ່າອັນ ສະບາຍດີເດີ. ສະບາຍດີ. ຍັງຢູ່ ຍັງບໍ່ໄດ້ສ້າງຫຍັງເລີຍມາມື້ນີ້. ພີ່ວ່າຊິບໍ່ມາ. ຢ້ານບໍ່ມີຜູ້ມາ ຢ້ານ ຍັງມີຄົນພາມາ. ຢ້ານຝົນຕົກແດ່ ມື້ນີ້ຝົນຕົກກໍເລີຍມາ. ຢ້ານມັນຍາກເນາະ. ມັນຍາກ ໄກບໍ່? ໄກ ຝົນຕົກຂຶ້ນມາຍາກເດ້. ມື້ນີ້ນາງນ້ອຍກໍເລີຍພາກັນມາເນາະ ນີ້ກະມາເລີຍນີ້ແຫຼະ. ໂດຍ ໂດຍ ພໍ່ກັບແມ່ນ້ອງບັດໄຊ ແລ້ວກໍເອື້ອຍ ແລ້ວກໍປ້າ ເພິ່ນມາ ມານຳກັນສີ່ຄົນ. ກິນ ກິນ ໄປ ຖືວ່າບັນຍາກາດຄົນຫຼາຍແຮງພີ່ນ້ອງເນາະ ຫຼາຍ ມື້ນັ້ນກໍຊິຫຼາຍ ໄປແມ່ ໄປຫານ້ຳອາບແຫຼະ ບໍ່ອາບບໍ່? ໄປຫາເບິດໄປ 9 ໂມງ ທາງນ້ອງເບວເພິ່ນໄປອາບນ້ຳອາບໃນກ່ອນພີ່ນ້ອງເອີຍເນາະ ແຕ່ວ່າທາງນ້ອງບັດໄຊຊິເບິ່ງຖ້າເພິ່ນເນາະ ເບິ່ງແຂກເບິ່ງຄົນຊ່ອຍກັນ. ແລ້ວກໍຕົວເອງຍັງບໍ່ກິນເຂົ້າຊັ້ນເດ້ນີ້. ໄດ້ກິນກໍບໍ່ແຊບ. ເປື້ອນແຫ້ງເນາະ ມັນຝົນບໍ່ຕົກເລີຍກໍໄຄແດ່ ເພາະມັນແຫ້ງ ຄັນຝົນຕົກມາອີກນີ້ຍາກເລີຍນີ້ ຄືວ່າຄົນຫຼາຍເນາະເນາະ. ໂອເຄ ພີ່ນ້ອງ ມີແຕ່ວ່າສຳລັບຄລິບນີ້ ທາງນ້ອງບັດໄຊກໍຂໍປິດຄລິບກ່ອນເນາະ ຄ່ຳຄືນແລກຂອງງານພໍ່ນ້ອງເບວ ພີ່ນ້ອງເອີຍ ກໍປະມານນີ້ເດີ ພີ່ນ້ອງເອີຍ ຄົນຫຼາຍພໍສົມຄວນເນາະ ກໍຈັ່ງວ່າກັນມື້ອື່ນ ພີ່ນ້ອງເອີຍ ແນວໃດກໍຝາກເປັນກຳລັງໃຈໃຫ້ເດີ ພີ່ນ້ອງເດີ ສຳລັບຄລິບນີ້ໄປແລ້ວ ບາຍບາຍ ສະບາຍດີ.